ສະບາຍດີພີ່ນ້ອງສູ່ຄູ່ສູ່ຄົນ, ຄລິບນີ້ກໍພໍ້ກັບບ່າວເປີ້ນເຊັ່ນເກົ່າເຊັ່ນເຄີຍ. ພໍ້ກັບບ່າວເປີ້ນມື້ນີ້ກໍຢູ່ບ້ານອ່າງຄຳເນາະພີ່ນ້ອງເນາະ, ເພາະວ່າມື້ນີ້ບ່າວເປີ້ນໄດ້ມີໂອກາດໄດ້ມາຫຼິ້ນບຸນບ້ານອ່າງຄຳພີ່ນ້ອງ ແລະກໍຍັງມີໂອກາດໄດ້ເຂົ້າມາຫຼິ້ນວັດຄັ້ງແລກຂອງບ່າວເປີ້ນເນາະ ທີ່ວັດອ່າງຄຳ. ບ່າວເປີ້ນກໍບໍ່ໄດ້ເຄີຍເຂົ້າມາຈັກເທື່ອພີ່ນ້ອງເອີຍ. ນີ້ບ່າວເປີ້ນກໍເລາະເບິ່ງສະຖານທີ່ເພິ່ນຈັດງານເນາະ, ຕາມຂອບທາງເພິ່ນກໍຊິຂາຍເຄື່ອງຕ່າງໆເນາະພີ່ນ້ອງເນາະ. ສຳລັບຮ້ານໝໍລຳ ເພິ່ນກໍຍັງບໍ່ທັນຕັ້ງຮ້ານ ເຫັນບໍ່ລົດພີ່ນ້ອງ, ໄດ້ຍິນວ່າວົງສາຍສຳພັນເນາະພີ່ນ້ອງເນາະ. ບ່າວເປີ້ນກໍຊິເລາະເບິ່ງ ສັງເກດເບິ່ງ ເພາະວ່າແຕ່ເກີດມາກໍມີແຕ່ກາຍໄປກາຍມາ ຫຼືວ່າມາຫຼິ້ນບຸນກໍບໍ່ໄດ້ເຄີຍເຂົ້າວັດຈັກເທື່ອພີ່ນ້ອງ. ແຕ່ວ່າມື້ນີ້ບ່າວເປີ້ນກໍເລີຍຖືໂອກາດ ແລະເຂົ້າມາວັດເນາະພີ່ນ້ອງເນາະ. ໃຜຢູ່ໃກ້ຢູ່ໄກກໍມາເຊຍໜ້າຮ້ານເດີພີ່ນ້ອງເດີ. ສຳລັບບ່າວເປີ້ນເອງຄືຊິບໍ່ໄດ້ມາດອກມື້ແລງພີ່ນ້ອງ, ສົງໄສຊິໄດ້ມາແຕ່ຕອນກາງເວັນນີ້ກໍພໍລະເນາະພີ່ນ້ອງເນາະ.